ກິນອາຫານທະເລເດ້. ຈັດໄປ. ສະບາຍດີ ເຮົາມາເຈີກັບແຊນແນວເລັກພາລຸຍ. ມື້ນີ້ເຮົາຈະມາລຸຍອາຫານທະເລກັນ. ຕິດຕາມເຮົາ. ບຳລຸງສ້າງໂນເຕັມທີ່ເລີຍ. ໄຂ່ ການກິນໄຂ່ກໍບໍ່ມີຫຍັງຫຼາຍ ນ້ຳມັນຮ້ອນໆ ກໍຕອກລົງໄປໂລດ. ແຊນແນວນີ້ມີປະໂຫຍດໃຫ້ທ່ານແນ່ນອນ. ຊ່າງໂນເພິ່ນຂໍມາ. ຈາກວອມໝໍ້ຮຽບຮ້ອຍແລ້ວ ຍົກ ຕໍ່ໄປກໍຄືໂຕເດັດຂອງເຮົາ ສາມແມ່ຄົວ. ບໍ່ໄດ້ມາສະໜັບສະໜູນຫຍັງເຮົາດອກ ແຕ່ວ່າຍີ່ຫໍ້ນີ້ບໍ່ເສຍຊື່ແນ່ນອນ. ສ່ວນປະກອບກໍຄື ກະທຽມ ຖົ່ວແດງ ລົງໄປ ຜັດໃຫ້ຫອມ. ປາໜ້ອຍໆ. ຜັດແນວໃດໃຫ້ມັນແຊບ ມີເຄັດລັບຢ່າງໜຶ່ງ ເຮົາຕ້ອງໃສ່ໃຈໃນການຜັດແມ່ນແລ້ວ. ຖ້າວ່າສູດຊ່າງເລັກຜັດນີ້ ກ້າກາຣັນຕີ